ລັບຈະໄດ້ຄຸ້ມຄອງວິສາຫະກິດຂອງລັດ ຈະໄດ້ປະມານ 830 ຕື້. ອັນນີ້ຫຼຸດລົງຍ້ອນທຸລະກິດຈຳນວນໜຶ່ງບໍ່ສາມາດເຄື່ອນໄຫວ ມີຜົນກຳໄລ ໂດຍສະເພາະທຸລະກິດທີ່ລັດມີຫຸ້ນໃນລັດວິສາຫະກິດໄຟຟ້າລາວ ສ່ວນໃຫຍ່ຕິດຕໍ່ເຄື່ອນໄຫວ ອັນນີ້ຜົນກຳໄລບໍ່ສາມາດຈະທົດແທນເງິນທີ່ກູ້ຢືມຈາກລັດຖະບານຕາມແຜນການປະຕິບັດນັ້ນ ຈະເພາະລາຍລະອຽດມັນບໍ່ໄດ້ຕອບຫຍັງ ຫຼຸດລົງຕົ້ນຕໍ. ສຳລັບເລື່ອງລາຍຈ່າຍນີ້ໄດ້ເວົ້າແລ້ວ ກໍພວກເຮົາສາມາດຫຼຸດລົງໄດ້ປະມານ 2600 ທີ່ໄລ່ຢູ່ 2650 ຕື້. ກໍນີ້ກໍຊິຫຼຸດເງິນບໍລິຫານ ສະເໜີຫຼຸດເງິນບໍລິຫານຂອງລັດສູນກາງລົງ ເງິນບໍລິຫານ ເງິນການສົ່ງເສີມ ອັນດັບສອງ ການສູນກາງ 30 ເປີເຊັນ ກໍລວມເງິນສອງກຳລັງ ລາຍຈ່າຍສຳຄັນຈຳນວນໜຶ່ງ ເຮົາກໍຄາດຄະເນວ່າຊິຫຼຸດໄດ້ປະມານ 350 ຕື້ ແລະ ກໍຫຼຸດເງິນການສົ່ງເສີມຂອງທ້ອງຖິ່ນປະມານ 10 ເປີເຊັນ.